ສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີ FC ທັງຝັ່ງລາວ ຝັ່ງໄທ ແລະກະຕ່າງປະເທດເນາະພີ່ນ້ອງ. ມື້ນີ້ກະມາໄຮ່ມານາພີ່ນ້ອງເອີຍ ມາເອົາຝຸ່ນເຍີະ ໄປເສີມມາແຕງເນາະພີ່ນ້ອງ. ຊ່ວງນີ້ສາວຄຳກະປູກມາແຕງ ນົກນີ້ຊິເລີຍ ປູກມາແຕງເນາະພີ່ນ້ອງເອີຍ. ປູກມາແຕງເນາະພີ່ນ້ອງ ຍັງບໍ່ໄດ້ໃສ່ຝຸ່ນເນາະພີ່ນ້ອງ. ປູກມາແຕງມື້ເຊົ້ານີ້ ມື້ນີ້ກະເປັນວັນເສົາເນາະ ນ້ອງເອກະເລີຍໄດ້ອອກນານຳ. ແນວເລີນົກເຂົາຮ້ອງ ນົກ ຫຶ? ນົກເຂົາຮ້ອງ ຮ້ອງແນວເລີນົກເຂົານະລູກ ຫຶ? ມາກັບນ້ອງເອພີ່ນ້ອງເອີຍ ມາເອົາຝຸ່ນມື້ນີ້ເນາະ. ສາວຄຳກະຊິເອົາຝຸ່ນຂີ້ໂງ່ເນາະພີ່ນ້ອງ. ນີ້ຕອນຊ່ວງຍາມຝົນເຮົາເອົາໂງ່ມາຜູກໄວ້ຕາລ່າງເຖງນີ້ລະພີ່ນ້ອງ. ເຮົາກະຊ່ວງນີ້ກະແລ້ວເຂົ້າແລ້ວນ້ຳ ແລ້ວກະກຽມປູກມາແຕງເນາະພີ່ນ້ອງ. ສາວຄຳກະປູກມາແຕງແດ່ ແລ້ວກະປູກຢານຳເນາະພີ່ນ້ອງ. ຢາກະປູກບໍ່ໄດ້ຫຼາຍດອກເນາະພີ່ນ້ອງ. ເດ້ ຊິເອົາຝຸ່ນໄປໃສ່ໝາກແຕງເນາະພີ່ນ້ອງ. ນີ້ ດຽວໄປເສີມໝາກແຕງ ມາກັບລູກຊາຍພີ່ນ້ອງເອີຍ. ມື້ນີ້ວັນພັກໂຮງຮຽນ ວັນເສົາວັນທິດເນາະພີ່ນ້ອງ. ມື້ນີ້ວັນເສົາເນາະ. ເວົ້າດີໆ ສະບາຍດີປ້າລຸງວັນ ສະບາຍດີລຸງ. ເດ້ ມາກັບນ້ອງເອພີ່ນ້ອງເອີຍ. ຄັນວັນໄປໂຮງຮຽນກະໄປສົ່ງເພິ່ນຢູ່ໂຮງຮຽນ ນ້ອງເອກະ ສົ່ງເຮົາໂຮງຮຽນແລ້ວພີ່ນ້ອງເອີຍ. ນ້ອງເອກະໄຫ້ຢູ່ເມືອເຮືອນແລ້ວພີ່ນ້ອງ ຕາກຝຸ່ນຍັງບໍ່ທັນແລ້ວເນາະພີ່ນ້ອງ. ລູກຊາຍກະແອບຢູ່ມືລະ. ຖືພີເລີເອນັ້ນນະ ເສີພີເລີ. ຫຶ? ໄປ ໄປນະ ຫຍັບໄປນັ່ງທາງນັ້ນໄປລູກ ໄປນັ່ງຖ້າແມ່ຢູ່ອູ່ໄປລູກໄປ ບັກຫຼ້າ. ຕົກອູ່ແຫ້ວຫັກແລ້ວ ຕົກອູ່ແຫ້ວຫັກລະ. ນ້ອງເອນະ ເພິ່ນເຄີຍຕົກອູ່ພີ່ນ້ອງເອີຍ ເພິ່ນຕົກອູ່ແລ້ວລະແຫ້ວກະຈົນ ຕົກອູ່ແຫ້ວຫັກ. ເຮັດພີເລີເອນັ້ນ ຫຶ? ຫຶ? ຢ່າດື້ແມ່ລູກ. ຕົກອູ່ ຫຶ? ຕົກອູ່ແຫ້ວຫັກ. ຕົກອູ່ພໍເກັບ. ຜັກ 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 ເລີຍ. ປະມານນີ້ເນາະພີ່ນ້ອງ ຝຸ່ນກະເອົາປະມານນີ້ແຫຼະ. ນີ້ ໄປ ນີ້ແຫຼະພີ່ນ້ອງ ຝຸ່ນກະເນາະ ມາແຕງສາມນານພີ່ນ້ອງ ປູກ ຜູ້ນ້ອງເອຮອດພຸ້ນແຫຼະພີ່ນ້ອງ. ແຕ່ເຮົາຂີ່ລົດອອກຫັ້ນນະພີ່ນ້ອງ ໄຂປະຕູໂຮ້ແລ້ວນ້ອງເອກະ ໄປລູກຍ່າງ. ມາກັບນ້ອງເອສອງຄົນເນາະພີ່ນ້ອງມື້ນີ້ ແຕ່ເຮົາຂີ່ລົດຈັກອອກມາເນາະພີ່ນ້ອງ. ສາວຄຳຊິເອົາເສີນີ້ເນາະ ເສີລົດຈັກນີ້ ເສີບ່ອນນີ້ເດ້ພີ່ນ້ອງ ເສີໝ່ອງນີ້ເນາະ ແລ້ວກະເອົາໃສ່ກະເປົາ ເອົາພາດເສີນີ້ນະພີ່ນ້ອງ. ດຽວຊິຍໍຂຶ້ນ ຫະ ນ້ອງເອແຮ່ງຫື່ນກ່ອນ. ທົ່ງໄຮ່ທົ່ງນາເຮົາກະປະມານນີ້ເນາະພີ່ນ້ອງ. ຊ່ວງນີ້ກະປ່ອຍໂງ່ແລ້ວພີ່ນ້ອງເອີຍ ສະບາຍແຫຼະ ແລ້ວເຂົ້າແລ້ວນ້ຳແລ້ວກະ ໃສ່ແບບນີ້ເນາະພີ່ນ້ອງ. ແລ້ວກະໄປເອເມີບາດນີ້ແທ້ເຮົາ ເອເມີ ເອເມີວ່າຊັ້ນ. ດຽວສາວຄຳກັບນ້ອງເອກະຊິເມືອບ້ານກ່ອນພີ່ນ້ອງ. ບາດນີ້ເອົາຝຸ່ນມາໃສ່ ເສີມາແຕງຢູ່ບ້ານພຸ້ນລະພີ່ນ້ອງເອີຍ ປູກຢູ່ບ້ານພຸ້ນຫັ້ນນະພີ່ນ້ອງ. ບາງຊ່ວງກະພໍ່ນ້ອງເອເພິ່ນອັນນັ້ນບໍ່ໄດ້ຄາວຽກ ເພິ່ນກະມາຊ່ອຍເນາະພີ່ນ້ອງ. ຊ່ວງນີ້ ບາງຊ່ວງເພິ່ນກະໄປເຮັດວຽກເນາະພີ່ນ້ອງ ຢູ່ສະຫວັນຫັ້ນນະ ເພິ່ນມາເພິ່ນກະຊ່ອຍປູກໝາກແຕງກະເນາະພີ່ນ້ອງ ປູກຜັກ ແລ້ວກະປູກຢານຳເນາະພີ່ນ້ອງ. ສາວຄຳ ອັນນີ້ກະຊິມື້ແຫຼະ ຄ່ຳໄດ້ແລ້ວເນາະ. ໄປພີ່ນ້ອງ ດຽວໄປເບິ່ງນານໝາກແຕງສາວຄຳຢູ່ບ້ານ. ມາຮອດເຮືອນແລ້ວພີ່ນ້ອງ ບັດນີ້ໄທເຮົາກໍຊິໄປນັ້ນມາແຕ່ງເລີຍເນາະພີ່ນ້ອງ. ແລ້ວກໍມາຮອດພີ່ນ້ອງເອີຍ ອັນນີ້ກໍແມ່ນສວນຜັກເນາະພີ່ນ້ອງ ສວນຜັກສາວຄຳເນາະພີ່ນ້ອງ. ອັນນີ້ເດ ກໍຜັກກໍເລີ່ມງາມແລ້ວເດ້ພີ່ນ້ອງ. ທາງພຸ້ນແມ່ນໂຊນອັນບ່ອນຊິປູກໝາກແຕງກັບຢາພີ່ນ້ອງເອີຍ. ເດ ຝຸ່ນເຮົາກໍມາແລ້ວເນາະ ຊິໄດ້ໃສ່ຝຸ່ນເລີຍເນາະພີ່ນ້ອງ ເພາະວ່າອັນສາວຄຳປູກແລ້ວມື້ເຊົ້ານີ້ຫັ້ນນະ ໝາກແຕງນະ ປູກແລ້ວກໍຫົດນ້ຳເລີຍ ແຕ່ວ່າຍັງບໍ່ໄດ້ເອົາຝຸ່ນປົກຫັ້ນນະພີ່ນ້ອງ. ນານຍາວເຕີບໄດ໋ໝາກແຕງເຮົາກະພີ່ນ້ອງເອີຍ. ເດ ປູກຫຼາຍເຕີບເນາະ ຄັນວ່າອັນມັນເປັນໝົດນີ້ນະພີ່ນ້ອງ ກະຄືຊິຫຼາຍແຮງ ໝາກແຕງກະຫຼາຍເຕີບແລ້ວພີ່ນ້ອງເອີຍ ສ່ຳຊິກິນແຫຼະ ຄັນເປັນໝົດອັນນີ້ຍາວເດ. ໝາກແຕງແບບນີ້ລະພີ່ນ້ອງ ສາວຄຳປູກນັ້ນນະ ໜ່ວຍແບບນີ້ແຫຼະເນາະພີ່ນ້ອງ. ອັນນີ້ກໍຊິເອົາຝຸ່ນປົກເລີຍເນາະພີ່ນ້ອງ. ຍາວເຕີບ ກັບຊິອັນປູກຢາແດ່ພີ່ນ້ອງເອີຍ ແຖວນີ້ນະ. ນີ້ ບັດນີ້ກໍຊິມາໂຮຍຝຸ່ນເລີຍ. ກາງເວັນກໍຢ່າເດີ ກາງຄືນຕິ. ກິນແລ້ວລູກ. ມາ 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 ມາແຕ່ງນຸ່ງກັນ. ມີປູກ ມາແຕ່ງ ມາແຕ່ງຈິງໃຫ້ໄດ້ຫົກຄຸມ. ມາແຕ່ງລຸງພອນ ໄດ້. ຫືມ ເດີ ຫືມ ໂອ້ ເບິ່ງແມ່ໃສ່ຝຸ່ນກ່ອນລູກ. ມັນກໍປູກມາໂທໃສ່ບ່ອນ ບ້ານໂຮຍ ບ້ານໂພນທາງ ບ້ານອາຈານນະ ບ້ານ ແຕ່ວ່າອັນ ບ້ານເຮົາລັກຄວາຍແຂວນເຄາະເນາະ ເຂົາກໍເຄາະແຂວນຄວາຍ. ເອົ້າ ເຄາະແຂວນຄວາຍບໍ່ບ້ານເຂົາ? ເອີ ເອີ ເບິ່ງລູກ ເຄາະແຂວນຄວາຍ. ນ້ອງເຕັ້ນ ຫືມ ແມ່ນຄວາຍເຂົາ ແມ່ນຄວາຍ ນ້ອງເຕັ້ນ. ກໍຄືແມ່ນໄດ໋ເນາະ ໄອ້ພອນ ເຂົາເວົ້າຖືກໄດ໋. ນ້ອງເຕັ້ນ ຜູ້ເຈົ້າທີ່ເວົ້າບໍ່ຖືກ. ບາງອັນກໍບໍ່ຖືກ ໄປໜ້າ ໜ້າໄປ. ເອີ. ອ້າ ໄກ່ນະມາສາອັນນີ້ເນາະຫັ້ນນະ. ໄກ່ມັນທອດນີ້ ຈົນລຸກລະ ຍັງບໍ່ຫົດນ້ຳເລີຍ. ໃສ່ຝຸ່ນແລ້ວແລ້ວເນາະພີ່ນ້ອງ ນ້ຳມາແຕ່ງເຮົາກະພີ່ນ້ອງ ພໍດີຄ່ຳເລີຍຕອນນີ້ເນາະ. ສຳລັບຄລິບນີ້ກະຊິຂໍຈົບຄລິບສ່ຳນີ້ລະເນາະພີ່ນ້ອງ. ຕໍ່ໄປກໍຝາກກົດຕິດຕາມສາວຄຳ ແລະກະນ້ອງເອແດ່ເດີພີ່ນ້ອງ ເພື່ອເປັນກຳລັງໃຈໃຫ້ເຮົາເຮັດຄລິບໃນຕໍ່ໆໄປເນາະພີ່ນ້ອງ. ບາຍບາຍ.